ພວກເຮົາຕ້ອງສາມັກຄີກັນ, ພວກເຮົາຕ້ອງຮ່ວມມືກັນຕໍ່ຕ້ານການແບ່ງແຍກ, ຕໍ່ຕ້ານເລື່ອງອິດທິພົນຜະເດັດການນີ້ນະ. ດັ່ງນັ້ນພີ່ນ້ອງ ສະບາຍດີມີບຸນເນາະ. ຜະເດັດການເບລາຣຸສເຈີຂອງແທ້, ຈະຫຼວດ ແລະ ໂດຣນຢູເຄຣນຍິງທຳລາຍຈະຫຼວດຂອງຣັດເຊຍທີ່ຕັ້ງໄວ້ທີ່ເບລາຣຸສ. ອັນນັ້ນກໍເປັນເວນກຳ ເປັນບາບ ເປັນກຳຂອງມັນນັ້ນແຫຼະ. ຢູເຄຣນເຂົາກໍເຕືອນແລ້ວ. ມັນຈະເຮັດສົງຄາມເຮັດໂລດ. ເຂົາພ້ອມແລ້ວຈະລົບກັບມັນນະ. ນີ້. ດັ່ງນັ້ນພີ່ນ້ອງ ເລີ່ມຕົ້ນຢູ່ປະເທດລາວ. ຄົນລາວຕ້ອງມີຫົວໃຈເດີພີ່ນ້ອງເດີ. ຖ້າຜູ້ໃດບໍ່ມີຫົວໃຈນັ້ນ ມັນຊິເສຍໃຈນຳຫຼັງເດ້. ມັນຊິເສຍໃຈນຳຫຼັງ. ດຽວນີ້ຄວາມສາມັກຄີບໍ່ຍາກ. ຄວາມສາມັກຄີຄືຮ່ວມມື ຄືເຫັນດີນຳ. ຄວາມສາມັກຄີຫັ້ນນະ ບໍ່ໄດ້ຍາກໃດ. ເອົາໃຈຊ່ອຍກັນ, ປາດຖະໜາຊ່ອຍກັນ, ນົບມືຊ່ອຍກັນ, ຄິດຊ່ອຍກັນ, ເຂົ້າໃຈກັນ, ກໍແມ່ນສາມັກຄີແລ້ວ, ກໍແມ່ນໜຶ່ງດຽວແລ້ວ. ແລ້ວມັນຈະສົ່ງພະລັງໃຫ້ຜູ້ທີ່ອອກແຮງງານ, ຜູ້ທີ່ເຮັດວຽກ, ມັນຈະເຮັດໄດ້. ເຮັດຄືຂ້າພະເຈົ້ານີ້ນະ, ເຖົ້າປານໃດກໍມີເຫື່ອມີແຮງເຮັດ. ມີຍາລຸງບົວພັນ, ຍາລຸງສົມໃຈ, ລຸງໜວດ, ສາຍຄຳຈັ່ງຊີ້, ທ່ານແກ້ວຈັ່ງຊີ້ນະ, ທ່ານລອງຈັ່ງຊີ້ນະ, ຫຼາຍທ່ານເດ້ ມາຮ່ວມນະ, ທ່ານກີ້ບໍ່ຈັ່ງຊີ້ນະ, ທ່ານແກ້ວຈັ່ງຊີ້ມານະ. ແກ້ວກໍມີສອງແກ້ວມາເຮັດວຽກນຳກັນນະ, ຜູ້ໜຶ່ງຂັບລົດ ຜູ້ນັ້ນນະ. ກໍດີໃຈນຳເດີ. ມັນຈະສ້າງຄວາມຮັກຄວາມແພງ, ມັນຈະສ້າງບຸນສ້າງກຸສົນນຳກັນ. ອັນນີ້ນະ ຊາດຄືກັນພີ່ນ້ອງ. ຊາດນີ້ຖ້າເຮົາຄິດຈັ່ງຊີ້ນະ, ຄິດບວກນະ, ຄິດເອົາທີ່ເຮົາເປັນ, ເຮົາມາແຕ່ໃສ, ເຮົາເປັນໃຜ, ເຮົາມານີ້ ເຮົາຂ້າມນ້ຳມານີ້ ເຮົາມີທຸງກາເດືອນບໍ່ພີ່ນ້ອງ? ດຽວວ່າເຮົາປົບທຸງກາເດືອນ. ບອກຄົນເມືອງຝຣັ່ງເດີ, ພວກເຈົ້າໜີມານີ້ນະ ປົບທຸງກາເດືອນໃດ໋, ປົບລັດທິໃດ໋. ພວກຢູ່ເມກາຄືກັນ, ຂ້າພະເຈົ້າບອກວ່າ ພວກເຈົ້າປົບລັດທິອັນນີ້ ມັນໄລ່ຂ້າໄລ່ແກງ. ພວກເຈົ້າຕາຍຄືນບໍ່? ຫຼົງສະຕິບໍ່? ຈັ່ງຊິໄປສະໜັບສະໜູນມັນຫັ້ນນະ. ເລື່ອງບັກໜ້າຈືດບັກໜ້າແຫຼມບໍ່? ເລື່ອງບັກແມວບໍ່? ມັນຢາກໄປສະໜັບສະໜູນລາວແດງ ໃຫ້ມັນໄປໂລດ, ດຽວມັນກໍຕາຍເອງພີ່ນ້ອງ. ມັນໝົດສັດທາແລ້ວມັນຕາຍເອງ, ມັນໝົດເນື້ອ ມັນໝົດເຫື່ອໝົດແຮງ ມັນຕາຍເອງ. ປະຊາຊົນສ່ວນໃຫຍ່ບໍ່ເອົານຳ. ຕ້ອງຢືນຢັດ, ຕ້ອງຢືນຢູ່ໃນຫຼັກໝັ້ນ, ຢືນຢູ່ໃນທີ່ມາຂອງເຮົາ. ຊາດນີ້ບໍ່ແມ່ນເລື່ອງງ່າຍໆເດ້ພີ່ນ້ອງ. ພະອານາຈັກລາວຊ້າງສາມຫົວນີ້ ເກີດມາເຮົາກໍບູຊາມາໂລດ, ຖືມາໂລດ. ແລະຂ້າພະເຈົ້າຈະບໍ່ມີວັນປ່ຽນມາຮັບທຸງກາເດືອນອັນນີ້. ຂ້າພະເຈົ້າຈະບໍ່ມີວັນນັບຖືມັນ. ທຸງພັກຄືທຸງພັກ, ມັນບໍ່ແມ່ນທຸງຊາດ. ດັ່ງນັ້ນພີ່ນ້ອງ, ທຸກໆປີ ເຮົາຕ້ອງລຳລຶກເຖິງຊາດຂອງເຮົາ, ທຸງຊາດຂອງເຮົາ ແລະທີ່ມາຂອງເຮົາ. ເຮົາເປັນອົບພະຍົບຍ້ອນເຫດຜົນຫຍັງ? ສຳຄັນວ່າເຮົາເປັນອົບພະຍົບຍ້ອນເຫດຜົນໃດ? ຖາມແດ່ ພວກເຈົ້າທີ່ຟັງຢູ່ນີ້ນະ, ໄປບອກໝູ່ບອກຄູ່ບອກຄົນເບິດທຸກຄົນເບິ່ງດູ. ເຮີ້ຍ ເປັນຫຍັງໂຕຈັ່ງໜີມານີ້? ຖາມມັນເບິ່ງດູ. ມັນປະຕິເສດວ່າເປັນຫຍັງຈັ່ງໜີມາ? ເປັນຫຍັງຈັ່ງໄປເປັນອົບພະຍົບ? ໃຜເຮັດຫຍັງໃຫ້ເຈົ້າ? ລາວແດງມັນເຮືອສົ່ງເຈົ້າບໍ? ມັນເອົາເງິນໃຫ້ເຈົ້າໄປບໍ? ມັນແຕ່ງຕັ້ງເຈົ້າບໍ? ຂ້າພະເຈົ້າວ່າບໍ່ແມ່ນເດ້. ຕອນສຳພາດມາອາເມລິກາ ພວກ TVA ບໍ ພວກອີ່ຫຍັງເຂົາເຈົ້າ ແມ່ນຫຍັງ ພວກອັນນັ້ນນະ ສຳພາດຫັ້ນນະ ເຂົາສຳພາດ ສະບາຍດີ GX ເຂົາສຳພາດວ່າ ຂ້ອຍໜີລົ້ມໜີຕາຍມາ ຂ້ອຍເປັນລູກທະຫານເກົ່າ ຂ້ອຍເປັນພະອານາຈັກລາວ. ຕຽມຕົວຕົວະແມ່ນບໍ່? ບາງຄົນກໍໄດ້ ຕົວະເພື່ອຊິໄດ້ມາ ແລ້ວກໍເຊັນອີກໄດ໋ ເຊັນສັນຍາເກົ້າຂໍ້ໄດ໋ ຊິເຂົ້າມາອາເມລິກາຫັ້ນນະ. ວ່າໂຕເອງນີ້ຢັ້ງຢືນຮັບຮອງຊື່ສັດສຸດຈະລິດ ຈະບໍ່ທໍລະຍົດຕໍ່ອາເມລິກາ. ເຂົ້າມາການາດານີ້ຄືກັນ ໄດ້ເຊັນຄືກັນໄດ໋ ເຈ້ຍໜ້າບັກໃຫຍ່ໄດ້ເຊັນນະ ວ່າຈະຕ້ອງປົກປ້ອງປະເທດການາດາ ຈະບໍ່ຮັບໃຊ້ຄອມມິວນິດ. ມັນຂຽນໄວ້ໃນຫັ້ນໄດ໋ ບໍ່ຮັບໃຊ້ຄອມມິວນິດເດັດຂາດ. ລືມແລ້ວບໍ່ພວກເຈົ້າ? ຢ່າລືມເດີ ໄປປືດເບິ່ງເດີ ຄັນບໍ່ແມ່ນເດີ ມັນຂຽນໄວ້ອີ່ຫຼີ. ຂ້າພະເຈົ້າໄປເບິ່ງແລ້ວ ຂຽນໄວ້ ຈະບໍ່ຮັບໃຊ້ຄອມມິວນິດ ຈະບໍ່ເຂົ້າພັກຄອມມິວນິດ. ການາດາເຂົາກໍຕ້ານຄອມມິວນິດຜະເດັດການເດ້. ບີບຸນວ່າ ລາວນອກທີ່ສົ່ງມາລາວໄດ້ເສຍຊີວິດ ນາງເປເຢງ ຊົນເຜົ່າມົ້ງ. ກໍຈັ່ງຊັ້ນແຫຼະ. ເຫດຜົນໃດລະ? ການປິ່ນປົວບໍ່ດີ ເຂົາບໍ່ເອົາໃຈໃສ່ ເຂົາປ່ອຍໃຫ້ຕາຍ ເຂົາບໍ່ມີເງິນ ລາວບໍ່ມີເງິນ. ຂໍໂທດນຳ ເສຍໃຈນຳອັນນັ້ນນະ. ລາວຢູ່ອາເມລິກາ ລາວກໍບໍ່ເຂົ້າໃຈເດ້ ລາວມາຈາກປ່າຈາກພູ ຈາກເມືອງອັນມົ້ງພຸ້ນນະ ຈາກຖິ່ນແມວພຸ້ນນະ. ແຕ່ເປັນຫຍັງລາວບໍ່ເຂົ້າໃຈວ່າລາວມາອາເມລິກາ ລາວໜີມາເພື່ອເພິ່ງອາເມລິກາ ມາຮອດອາເມລິກາລືມຕົວເອງ. ຜູ້ໃດລືມຕົວເອງກໍຕ້ອງຈ່າຍລາຄາຈັ່ງຊັ້ນແຫຼະ ຈ່າຍລາຄາຈັ່ງຊັ້ນແຫຼະ ຕ້ອງຮັບວິບາກກຳຈັ່ງຊັ້ນແຫຼະ. ໄດ້ຍິນວ່າດຽວນີ້ພວກທີ່ວ່າມັນມາກໍ່ຄວາມວຸ່ນວາຍໃນອາເມລິການີ້ນະ ເຂົາຈະກຳຈັດໃຫ້ເບິດ. ຂ້າພະເຈົ້າໄດ້ຍິນແລ້ວນີ້ ເຂົາຈະກວາດລ້າງໃຫ້ເບິດ ເຂົາຈະ clean up ພວກທີ່ວ່າເປັນໄສ້ເສິກນີ້ນະ ເຂົາຈະ clean up. ພວກຄົນລາວທີ່ເຂົາບໍ່ເຫັນດີນຳ ເຂົາກໍໄປຟ້ອງ ເຂົາຍື່ນສານໄວ້. ລາວເປັນພະຍາດຕັ້ງແຕ່ກັບລາວ ນັ້ນແຫຼະ ມັນໄປກິນຂອງບໍ່ດີບໍ ມັນເປັນຫຍັງ ມັນກໍເລີ່ມຕົ້ນເປັນແລ້ວ ອຶດຢາກແດ່ ມັນເປັນຫຼາຍບາດນີ້ແຫຼະ. ແລ້ວໄປຄົນດຽວ ເຮົາບໍ່ໃຫ້ຄວາມສຳຄັນດອກ ເຮົາເວົ້າເລື່ອງຊາດເລື່ອງນີ້ພີ້ ຄົນດຽວຕາຍແລ້ວກໍຕາຍໄປ. ຄັນວ່າສົ່ງກັບຈາກ ເຂົາສົ່ງຈາກອາເມລິກາໄປ ກໍສະແດງວ່າອາເມລິກາເຂົາກໍເຫຼືອອົດເຫຼືອທົນແລ້ວ. ແປວ່າມາກໍ່ຄວາມວຸ່ນວາຍໃນອາເມລິກາຕິ ຫຼືເຮັດບໍ່ດີຕິ? ເປັນຜູ້ຍິງນະ ຄົນອື່ນເປັນຫຍັງເຂົາບໍ່ໄດ້ກັບ ເປັນຫຍັງໄດ້ກັບແຕ່ເຈົ້າ? ນີ້ ອັນນີ້ກໍເປັນອັນໜຶ່ງ. ດັ່ງນັ້ນແຫຼະພີ່ນ້ອງ ມັນຈະເຫັນ ມັນຈະຮັບບາບຮັບກຳໄປເອງ ຄົນເຮັດບໍ່ດີຫັ້ນນະ. ເອົາພວກມັນກັບໄປຫາທອງລຸນ ໄປນຳຢູ່ນຳແກວ ແມ່ນ ເອົາມັນກັບໄປ ໃຫ້ເຮົາສາມັກຄີກັນເດີພີ່ນ້ອງ ສາມັກຄີກັນໃນອາເມລິກາ ການາດາ ທົ່ວໂລກ ເວົ້າເປັນສຽງດຽວ One voice to be strong ພີ່ນ້ອງ United One voice to be strong, one voice to be strong ພີ່ນ້ອງ ຕ້ອງ une voix unie très forte ພີ່ນ້ອງ puissant ລວມກັນ ເຮົາລວມຈິດລວມໃຈ ບໍ່ຈຳເປັນຕ້ອງອອກມາເວົ້າເບິດທຸກຄົນ ແຕ່ວ່າຢູ່ເບື້ອງຫຼັງເບິດ ລຸງສຸນທະລາ ອາວສຸນທະລາ ນ້ອງສຸນທະລາ ອ້າຍສຸນທະລາ ເວົ້າຄົນດຽວກໍໄດ້ ແຕ່ເບິດທຸກຄົນຢູ່ທາງຫຼັງຫັ້ນ ເບິດທຸກຄົນໜູນ ມັນຈະເປັນພະລັງອັນມະຫາສານ ແຜ່ຂະຫຍາຍໄປຕໍ່ຕ້ານພວກລະບອບຜະເດັດການນີ້. ນີ້ ເຂົາຈັບຜູ້ໃດມາປັ່ນປ່ວນ ຄືຂ້າພະເຈົ້າເວົ້າລະ ບີບຸນ ມັນບໍ່ມີສິດ ບັກໜ້າຈືດ ບັກໜ້າແຫຼມ ບໍ່ມີສິດແຊກແຊງລັດຖະບານອາເມລິກາ. ຂ້າພະເຈົ້າຖາມແລ້ວໃດ໋ ຂ້າພະເຈົ້າຖາມການາດາແລ້ວໃດ໋ ບໍ່ມີສິດ. ເຈົ້າບໍ່ມີສິດທີ່ເອົາ citizen Canadian ນີ້ນະ ໄປລັບລັດທິຄອມມິວນິດມາແລ້ວ ມາເຄື່ອນໄຫວນີ້ນະ ມັນບໍ່ມີສິດ ແຕ່ມັນຫຼົງໂຕ ມັນຫຼົງໂຕຂອງມັນ ມັນອາຍ ດຽວມັນຊິອາຍພີ່ນ້ອງ. ຖ້າພວກເຮົາເບິດທຸກຄົນນະ ຫຼຽວເບິ່ງໜ້າມັນນະ ໜ້າບູດໃສ່ມັນນະ ກຽດຊັງມັນນະ ມັນຈະຢູ່ບໍ່ໄດ້ເດ້ ມັນຈະຢູ່ບໍ່ໄດ້ ແລ້ວມັນຈະຢູ່ບໍ່ໄດ້ໃນປະເທດການາດາ ມັນຈະຢູ່ບໍ່ໄດ້ໃນປະເທດອາເມລິກາ ມັນຈະກັບໄປລາວ. ດັ່ງນັ້ນພວກເຮົາຈຳໄວ້ຕອນພວກເຮົາຂ້າມນ້ຳຂອງ ພີ່ນ້ອງ ຄັນລືມແທ້ໆກໍໄດ້ ຈຳໄວ້ຕອນພວກເຮົາ ມັນເອົາປືນອາກ້າໄລ່ຍິງນີ້ນະ ຕອນມັນຊິຍິງເຮືອເຮົາຕອນກາງຄືນນີ້ນະ ສ່ວນຫຼາຍຂ້າມນ້ຳຂອງນີ້ແມ່ນຕອນກາງຄືນ ຄົນລາວຂ້າມນ້ຳຂອງນີ້ນະ ຄັນເຮືອລົ້ມກໍຕາຍ ຄັນມັນຍິງກໍຕາຍ ມັນຈັບໄດ້ມັນກໍເອົາໄປພຸ້ນ ສັບປະທຸກສຳມະນາພຸ້ນ ຕາຍຢູ່ຄຸກ ຕາຍຢູ່ປ່າພຸ້ນ. ຂ້າພະເຈົ້ານີ້ກໍເກືອບຕາຍ ຂ້າມເຮືອຕອນ 4 ໂມງເຊົ້າ ມັນມາລັດຢູ່ດອນປາແດກ ແຕ່ຂ້າພະເຈົ້າເຫັນຮອຍເກີບແລ້ວ ຂ້າພະເຈົ້າຫຼີກໄປ ຂ້າພະເຈົ້າຈັ່ງບໍ່ຕາຍ ຈັ່ງບໍ່ຖືກຈັບເດ້. ສະບາຍດີນ້ອງທະນະພອນ. ເຮົາລອດຕາຍມາໃດ ເຮົາສະຕິຟັ່ນເຟືອນບໍ່ ເຮົາຈັ່ງຊິຫຼົງໄປບູຊາລັດທິອັນນີ້. ຄວາມຢາກກັບລາວຫັ້ນ ຜູ້ໃດກໍຢາກ ຂ້າພະເຈົ້າກໍຢາກ ຄິດຮອດພີ່ນ້ອງຄືກັນ ຂ້າພະເຈົ້າກໍໄດ້. ແຕ່ການຕັດສິນໃຈຂອງຂ້າພະເຈົ້ານີ້ ຂ້າພະເຈົ້າເສຍສະຫຼະໃດ. ຂ້າພະເຈົ້າເສຍສະຫຼະ. ຄັນສົມມຸດວ່າບ້ານເມືອງປ່ຽນແປງ ຂ້າພະເຈົ້າເມືອເມືອງລາວ ຂ້າພະເຈົ້າບໍ່ທຸກ ພີ່ນ້ອງ ບໍ່ທຸກ. ເງິນກໍມີກິນ ພາລະກໍບໍ່ເປັນຂອງລູກເຕົ້າ. ຂ້າພະເຈົ້າເມືອຢູ່ເມືອງລາວສະບາຍ ລູກເຕົ້າກໍທ່ຽວເມືອຢາມເອົາ. ເງິນຂ້າພະເຈົ້າກໍມີກິນຕະຫຼອດຊາດຕະຫຼອດຊີວິດແລ້ວ. ສອງຜົວເມຍກິນໄປ ກິນໄປຮອດມື້ຕາຍ ປະກັນໄພກໍມີ ເຫັນບໍ່? ປະກັນໄພພະຍາດກໍມີ ປະກັນໄພເຈັບປ່ວຍກໍມີ ຂ້າພະເຈົ້າມີຕະຫຼອດຊີວິດ ເຫັນບໍ່? ແຕ່ຂ້າພະເຈົ້າຕັດສິນໃຈບໍ່ເອົາລະບອບອັນນີ້ ບໍ່ເອົາລັດທິອັນນີ້. ເມື່ອໃດຍັງມີລັດທິອັນນີ້ຢູ່ໃນແຜ່ນດິນລາວ ຂ້າພະເຈົ້າຈະບໍ່ຢຽບແຜ່ນດິນລາວອີກ. ຂ້າພະເຈົ້າຈະສູ້ຈົນນາທີສຸດທ້າຍ. ນີ້ຄືການຕັດສິນໃຈ, ນີ້ຄືເດັດດ່ຽວເດັດຂາດ. ແລ້ວບໍ່ແມ່ນຈະສູ້ແຕ່ຢູ່ໃນລາວເດ້, ໃນຕ່າງປະເທດນີ້ ຖ້າມັນມາເຍາະແຍະແຖວນີ້ນະ, ຂ້າພະເຈົ້າຈະຜະເຊີນໜ້າກັບມັນ. ຂ້າພະເຈົ້າປະກາດແລ້ວ. ສະບາຍດີທ່ານລຽງ. ເຊີນຊວນຄົນລາວທົ່ວໂລກ, ຄົນລາວທົ່ວການາດາ, ທົ່ວອາເມລິກາ, ທົ່ວຝຣັ່ງເສດ ປະເຊີນໜ້າກັບລັດທິອຸບາດແຜ່ຂະຫຍາຍອຳນາດນີ້ນະ ທີ່ມາຕົວະມາຫຼອກນີ້ນະ. ເຮົາຈື່ບໍ່ໄດ້ວ່າມັນຕົວະເຮົານະ, ມັນປຸ້ນເຮົານະ ຈື່ບໍ່ໄດ້ບໍ? ມັນປຸ້ນເງິນສອງຄັ້ງ, ປ່ຽນຈາກເງິນພະລາຊະອານາຈັກລາວໄປເປັນເງິນປົດປ່ອຍມັນ, ປ່ຽນຈາກເງິນປົດປ່ອຍມາເປັນເງິນກີບຄູ່ມື້ນີ້ ສອງຄັ້ງມັນປຸ້ນຈົນບໍ່ເຫຼືອຫຍັງ. ປະຊາຊົນທຸກເທົ່າກັນເບິດ, ຍາກເທົ່າກັນເບິດທົ່ວປະເທດ. ຕອນນີ້ພວກມັນສວຍໂອກາດຂາຍແຜ່ນດິນ. ອັນນີ້ຄືລັດທິອຸບາດ, ລັດທິຊົ່ວຊ້າ, ລັດທິທີ່ເລວຊາມທີ່ສຸດ ຄືລັດທິຄອມມິວນິດລາວແດງ, ຄືພັກແນວລາວມ້າງຊາດ, ແນວລາວສ້າງຊາດມັນອ້າງ. ເປັນພັກທີ່ຊົ່ວທີ່ສຸດ, ເປັນພັກທີ່ເລວທີ່ສຸດ, ເປັນພັກສ້າງເວນສ້າງກຳໃຫ້ຄົນລາວ, ເປັນພັກທີ່ສ້າງຄວາມແຕກແຍກ. ຖ້າມັນມາເຜີຍແຜ່ໃນຕ່າງປະເທດນີ້ ມັນກ້າບໍ່? ໄປບອກບັກໜ້າຈືດບັກໜ້າແຫຼມ ມຶງກ້າປະກາດບໍ່? ມຶງຢ່າຫຼິ້ນລູກເລກ. ຂ້າພະເຈົ້າຈັບໂຕມັນໄດ້ເບິດແລ້ວ, ຕຽມໂຕມັນໄດ້ແລ້ວເບິດແລ້ວ. ມື້ໃດເຈີກັນຢູ່ສານເທົ່ານັ້ນແຫຼະ, ບໍ່ໄດ້ເວົ້າຫຼິ້ນໆ, ເຈີກັນຢູ່ສານ. ບໍ່ມື້ໃດກໍມື້ໜຶ່ງ. ມຶງຢ່າອວດເກັ່ງ. ດັ່ງນັ້ນພີ່ນ້ອງ ໂລກນີ້ນະ ເຮົາບໍ່ເອົາຜະເດັດການ, ເຮົາບໍ່ເອົາພວກລູກແຫຼ້ງຕີນມື, ເຮົາບໍ່ເອົາພວກມາປັ່ນປ່ວນ, ເຮົາບໍ່ເອົາພວກມາສວຍໂອກາດ ທຳລາຍຄວາມໝັ້ນໃຈ, ທຳລາຍຄວາມສາມັກຄີພີ່ນ້ອງລາວໃນຕ່າງປະເທດ. ມຶງຊິຊື້ໝູໜຶ່ງໂຕ, ມຶງຊິຊື້ເຫຼົ້າດີໆກວດໜຶ່ງ, ຊື້ຈ້າງຈອບອອຍ, ຜູ້ໃດກິນຊື້ຈ້າງຈອບອອຍ, ສາທຸ ມັນຂີ້ລົງທ້ອງ. ໃຫ້ມັນຂີ້ລົງທ້ອງ, ໃຫ້ມັນເປັນບາບເປັນກຳ, ໃຫ້ມັນເປັນເວນ, ໃຫ້ມັນໃຊ້ໜີ້ໃຊ້ສິນ, ໃຫ້ມັນເປັນເວນ. ຂ້າພະເຈົ້າສາບແຊ່ງໄວ້ແລ້ວອັນນີ້ນະ. ເຫັນບໍ່ລະ? ມັນຊິເອົາໜ້າມາອ້າງໄດ້ບໍ່? ຊິຕາຍຍ້ອນໝູຕົວດຽວຫັ້ນຫວາ? ຊິຕາຍຍ້ອນເຫຼົ້າຂວດດຽວຫັ້ນຫວາ? ຕາຍທຸກຕາຍຍາກ ແຕ່ວ່າບໍ່ມີເງິນຊື້ກິນຫວາ? ກິນຂອງມັນເຮັດຫຍັງ? ບໍ່ຕ້ອງກິນຄວາມຊື້ຈ້າງຈອບອອຍນີ້ນະ. ເອົາຄວາມຊື່ສັດ, ເອົາຄວາມຖືກຕ້ອງພຸ້ນ, ເອົາປະຊາທິປະໄຕພຸ້ນ. ເຈີສານແນ່ນອນແມ່ນບໍ່? ພວກທີ່ມາປັ່ນປ່ວນຈະຖືກຈັບແທ້ໆ. ແມ່ນ. ຂອບໃຈເດີບີບຸນ. ໃນອາເມລິການີ້ຈັບແນ່ໆ, ຂ້າພະເຈົ້າຮູ້ແລ້ວ, ເພາະວ່າມີໝູ່ມີຄູ່ເຂົາ, ມີພວກຂ້າພະເຈົ້າເວົ້າຢູ່ໃນອາເມລິກາ, ເຂົາເລີ່ມແລ້ວ. ເຂົາເລີ່ມສອບສວນ, ສອບສວນເຖິງວ່າມັນເຂົ້າມາອາເມລິກາໄດ້ຈັ່ງໃດ, ເຖິງຂັ້ນວ່າຣີໂວກສັນຊາດມັນໄດ້. ສ່ວນຫຼາຍມັນບໍ່ທັນໄດ້ຮອດສັນຊາດ ລາງຄົນນະ, ມັນມີແຕ່ບັດຂຽວຊື່ໆ. ບັດຂຽວໝາຍຄວາມວ່າບັດເຣຊິເດັນແປກມານັ່ງ, ເຫັນບໍ່? ບັດຂຽວຫັ້ນໃດ໋. ມັນເປັນບັດຂຽວ. ມັນມາຢູ່ບໍ່ໄດ້ພີ່ນ້ອງ, ຢູ່ບໍ່ໄດ້ບັດຂຽວນະ. ເຫັນບໍ່ລະ? ເຈົ້າຊິມາ ເອົາຊາດລາວມາ.